ລິບນີ້ຈະສຳລັບແມ່ທີ່ສາຍປ້ຳລ້ວນ, ແມ່ທີ່ວ່າລູກດູດຄ່ອຍ, ດູດແຜ່ວ, ດູດບໍ່ກ້ຽງເຕົ້າ, ດູດຄາບຫົວນົມເຮົາລະເຮັດຫຼັບ, ພໍເຮົາປົງລະຕື່ນ. ຫັນມາເປັນສາຍປ້ຳດີກວ່າ ຫຼືແມ່ໃດທີ່ວ່າມີຫົວນົມສັ້ນ, ຫົວນົມບອດ, ລູກດູດບໍ່ໄດ້, ດູດຍາກ, ຫົວນົມໃຫຍ່, ລູກກໍຄາບປາກບໍ່ເຂົ້າ, ກໍຫັນມາເປັນສາຍປ້ຳລ້ວນດີກວ່າ. ແມ່ເປົ້າຈະມາແນະນຳວິທີການປ້ຳນົມແບບຖືກວິທີ, ແບບທີ່ວ່າຂ້ອຍປ້ຳນົມແລ້ວນ້ຳນົມຂ້ອຍມັນຈະໄຫຼມາດີ. ບໍ່ແມ່ນວ່າຍິ່ງປ້ຳແລ້ວນ້ຳນົມຍິ່ງບໍ່ມີ, ຍິ່ງບໍ່ອອກ, ແລ້ວເຮັດໃຫ້ເຮົາເກີດຄວາມທໍ້, ເຮົາຈົນຢຸດປ້ຳໄປເອງ ດ້ວຍຄວາມຄິດວ່າຮ່າງກາຍຕົວເອງບໍ່ມີນ້ຳນົມ. ທັງໆທີ່ແມ່ຫຼັງເກີດ ຮ່າງກາຍຄົນເຮົາພ້ອມໃນການຜະລິດນ້ຳນົມຢູ່ແລ້ວ. ຢ່າຄິດວ່າຮ່າງກາຍຕົວເອງເປັນຄົນນ້ຳນົມໜ້ອຍ, ນ້ຳນົມບໍ່ມີ. ແມ່ທຸກຄົນມີນ້ຳນົມໄດ້ຄືກັນ. ຮ່າງກາຍເຮົາມັນ ຕັ້ງແຕ່ລູກເຂົ້າທ້ອງ ຮ່າງກາຍເຮົາມັນເລີ່ມຂະບວນການໃນການພ້ອມໃນການໃຫ້ນົມລູກຢູ່ແລ້ວ. ພໍລູກເກີດອອກມາປຸບ ເຮົາຮູ້ວິທີການລະບາຍນ້ຳນົມອອກ, ຍິ່ງເອົາລູກເຂົ້າເຕົ້າໄດ້ໄວຫຼັງເກີດສ່ຳໃດ ນ້ຳນົມເຮົາຈະຍິ່ງມາຫຼາຍ. ບາງຄົນອາດຈະ ໂດຍສະເພາະແມ່ປາດເກີດ ຈະບໍ່ ອຸ້ມລູກກິນນົມຍາກເນາະ, ເຮົາອາດຈະໃສ່ເຄື່ອງປ້ຳທົດແທນໄດ້. ຍິ່ງປ້ຳນົມຫຼັງເກີດໄດ້ໄວ ຫຼືວ່າຍິ່ງໃຫ້ລູກດູດເຕົ້າໄດ້ໄວຫຼັງເກີດ ນ້ຳນົມເຮົາຈະຍິ່ງມາໄວ. ເພາະວ່າຮ່າງກາຍຄົນເຮົາມັນຈະໂອໂຕ້ຢ່າງໜຶ່ງ, ມັນຈະຮັບຮູ້ການຜະລິດນ້ຳນົມໄດ້ດີຈາກການລະບາຍ, ຈາກການກະຕຸ້ນ, ການດູດ, ການປ້ຳ. ດັ່ງນັ້ນ ເພາະວ່າແມ່ໃດທີ່ວ່າ ລູກດູດຄ່ອຍດູດແຜ່ວນະ, ດູດໄປແລ້ວມັນບໍ່ກ້ຽງເຕົ້າ, ດູດແປັບໆລະຫຼັບ, ແຕ່ປົງລະຕື່ນ, ບາດເອົານົມຜົງຍັດໃສ່ປາກໃຫ້ກິນຍັງຫຼັບດົນກວ່າເປັນ 2-3 ຊົ່ວໂມງ. ກໍເລີຍຕັດບັນຫາວ່າຕົວເອງນະບໍ່ມີນ້ຳນົມ, ນ້ຳນົມໜ້ອຍ, ນົມບໍ່ພໍໃຫ້ລູກກິນ, ກໍເລີຍໄປເລືອກນົມຜົງຫຼາຍກ່ອນ, ໃຫ້ກິນນົມຜົງກ່ອນ. ທັງໆທີ່ບໍ່ແມ່ນເລີຍ. ເດັກບາງຄົນການດູດຂອງເຂົາມັນຈະບໍ່ຄືກັນ. ເດັກບາງຄົນຄ້ານດູດນົມ, ເໝືອນບໍ່ຢາກກິນນົມ. ຄືແມ່ເປົ້ານີ້, ລູກແມ່ເປົ້າຜູ້ທຳອິດນີ້ ແຮ່ງບໍ່ຕື່ນມາກິນເລີຍ, ຈົນໄດ້ປຸກຂະເຫຍົ້າຂະຍໍເອົາ ຈຶ່ງລຸກມາກິນ. ມາແລ້ວກໍດູດ ແລ້ວກໍຄາບເຕົ້ານົມເຮົາຫຼັບໆ, ບໍ່ກິນນົມ. ແຕ່ບາດເຮົາເອົານົມຂວດນົມຜົງໃຫ້ກິນ, ເຂົາດູດກິນຈົນເບິດ. ມັນບໍ່ໄດ້ໝາຍວ່າຮ່າງກາຍເຮົາບໍ່ມີນ້ຳນົມນະ, ແຄ່ເດັກນ້ອຍເຂົາຂີ້ຄ້ານດູດ, ເຂົາບໍ່ຢາກດູດຈາກຫົວນົມເຮົາ ຫຼືວ່າບໍ່ຢາກດູດຈາກເຕົ້າເຮົາຊື່ໆ, ຫຼືເຂົາເປັນຄົນແຄ່ແບບວ່າ ຄາບເຕົ້ານົມ, ຂ້ອຍບໍ່ໄດ້ຢາກຫິວ, ແຕ່ຂ້ອຍຢາກຄາບເຕົ້ານົມເຈົ້າຫຼັບຊື່ໆ, ປະມານນີ້. ເຮົາຕ້ອງສັງເກດເດັກນ້ອຍນຳ. ຢ່າສູ່ໄປຄິດແຕ່ວ່າຮ່າງກາຍຕົວເອງບໍ່ມີນ້ຳນົມ. ແຄ່ຄິດເຈົ້າກໍບໍ່ມີນ້ຳນົມໃຫ້ລູກກິນແລ້ວ. ດັ່ງນັ້ນ ຖ້າເຮົາເປົ້າໝາຍເຮົາຢາກໃຫ້ລູກກິນນົມແມ່ລ້ວນ, ເຮົາຕ້ອງມີເປົ້າໝາຍໃນການໃຫ້ນົມລູກ 6 ເດືອນ 1 ປີ 2 ປີ ຄືວ່າໄປ. ຄືແມ່ເປົ້ານີ້ຕັ້ງໃຈເປົ້າໝາຍເລີຍວ່າຊິມີນົມໃຫ້ລູກ 2 ປີ ກິນຍາວໄປເລີຍ. ແລ້ວກໍຊິປ້ຳໃຫ້ໄດ້ດົນທີ່ສຸດ. ແມ່ເປົ້າກໍປ້ຳໄດ້ຮອດປີ 8 ເດືອນ ແລ້ວກໍມີນົມເຫຼືອສະຕັອກໃຫ້ລູກກິນຍາວໄປເກືອບຮອດ 2 ປີ. ດັ່ງນັ້ນແມ່ໆຢາກມີນ້ຳນົມໃຫ້ລູກກິນ ແລ້ວຂ້ອຍເປັນສາຍທີ່ແບບວ່າມີບັນຫາຄືລູກດູດຄ່ອຍດູດແຜ່ວ ດູດປົງລະຕື່ນ ຫົວນົມສັ້ນ ຫົວນົມບອດ ແມ່ເປົ້າແນະນຳໃຫ້ປ້ຳນົມ. ແລ້ວຫຼາຍຄົນຈະມັກຕົກມ້າຕາຍໃນການປ້ຳນົມ ເພາະວ່າດ້ວຍຄິດວ່າຕ້ອງເວລາ 3 6 9 12 ເປະໆ ໂດຍບໍ່ເບິ່ງເວລາຊີວິດປະຈຳວັນຂອງໂຕເອງເລີຍ ວ່າໂຕເອງຄວນປ້ຳເວລາໃດ, ຮ່າງກາຍໂຕເອງ, ກິດຈະວັດປະຈຳວັນໂຕເອງ, ຕື່ນນອນເວລາໃດ, ເວລາໃດວ່າງ, ເວລາໃດສະດວກ. ແຕ່ໄປຄິດແຄ່ຍຶດວ່າຕ້ອງປ້ຳທຸກ 3 ຊົ່ວໂມງນະ, 3 6 9 12 ເປະໆ ຄືການບໍ່ຕົກຮອບປ້ຳແລ້ວ. ແຕ່ເປັນຫຍັງເຮັດແບບນັ້ນນ້ຳນົມຄືຍັງບໍ່ເພີ່ມ? ຮູ້ບໍ່? ຮູ້ບໍ່ວ່າເປັນຫຍັງເຮັດແບບນັ້ນແລ້ວນ້ຳນົມເປັນຫຍັງຄືຍັງບໍ່ເພີ່ມ? ທັງໆທີ່ຂ້ອຍປ້ຳຕົງເປະໆນະ. ແລ້ວປ້ຳຄັ້ງໜຶ່ງກໍເປັນຕັ້ງ 20-30 ນາທີ, ເປັນຫຍັງນ້ຳນົມຄືຍັງບໍ່ມາ? ເພາະວ່າໜຶ່ງ ແມ່ມີພາວະຄວາມຄຽດ, ກົດດັນໂຕເອງ, ໃຈໂຕເອງບໍ່ມີຄວາມສຸກໃນການປ້ຳນົມ. ປະລິມານນ້ຳນົມທີ່ອອກມາຄືຜິດຫວັງຊ້ຳແລ້ວຊ້ຳອີກ, ຊ້ຳແລ້ວຊ້ຳອີກ. ມັນກໍເລີຍເຮັດໃຫ້ນ້ຳນົມເຮົາບໍ່ເພີ່ມ. ສອງ ວິທີການປ້ຳບໍ່ຖືກ. ມັນຍິ່ງເຮັດໃຫ້ຮ່າງກາຍເຮົາກົດດັນ ແລະ ນ້ຳນົມເຮົາກໍບໍ່ເພີ່ມ. ຢາກແກ້ ຟັງຄລິບແມ່ເປົ້າໃຫ້ຈົບ. ຖ້າໃນຄລິບນີ້ມັນບໍ່ຈົບ ແມ່ເປົ້າຊິມີຕໍ່ EP ຕໍ່ໄປເນາະ. ມາເລີ່ມກັນເລີຍ ການປ້ຳເດ ຊິເຮັດຈັ່ງໃດ? ເລື່ອງ ນອກຈາກການປ້ຳ ວິທີການປ້ຳແລ້ວເນາະ, ເຄື່ອງປ້ຳກໍຍັງສຳຄັນນະແມ່ໆ. ມີເຄື່ອງປ້ຳ, ວິທີການປ້ຳ, ຄວາມຄິດຂອງເຮົາ, ຄວາມຄຽດຂອງເຮົາ, ສາມຢ່າງນີ້ປັດໄຈຫຼັກ. ສ່ວນອາຫານ ແລະ ນ້ຳຄືປັດໄຈເສີມເຂົ້າມາໃນການຜະລິດນ້ຳນົມ. ດັ່ງນັ້ນ ຖ້າວ່າເຮົາຈະເລືອກສາຍປ້ຳນົມຢູ່ແລ້ວ, ແມ່ເປົ້າຈະແນະນຳແມ່ໆແບບນີ້. ຖ້າເຮົາຍັງບໍ່ມີເປົ້າໝາຍໃນການໃຫ້ນົມຫັ້ນນະ, ຢ່າຟ້າວຊື້ເຄື່ອງປ້ຳນົມ. ໃຫ້ແມ່ໃຫ້ລູກດູດເຕົ້າກ່ອນ. ແຕ່ຖ້າ ໂອ້ ຂ້ອຍເປັນຄົນໜຶ່ງ ຂ້ອຍຕັ້ງໃຈວ່າຂ້ອຍຕ້ອງມີນ້ຳນົມສະຕັອກໃຫ້ລູກກິນ, ຂ້ອຍຢາກໃຫ້ລູກກິນນົມຂ້ອຍແບບເປັນ 6 ເດືອນ ປີໜຶ່ງ 2 ປີຊີ້ນະ. ແມ່ເປົ້າຈະແນະນຳເຄື່ອງປ້ຳຢູ່ຮ້ານເນາະ, ຄືຕົວແມ່ເປົ້າເອງກໍປ້ຳຢູ່ຮ້ານຕັ້ງແຕ່ຜູ້ທີສອງ ທີສາມ. ແລ້ວແມ່ເປົ້າຊື້ເຄື່ອງປ້ຳໄຟຟ້າຢູ່ຮ້ານນີ້ຕອນຜູ້ທີສອງ ເພາະວ່າຜູ້ທຳອິດເຮົາຕັດໄປແລ້ວ ເພາະວ່າຢູ່ໄຟບໍ່ມີນ້ຳນົມ. ມາຜູ້ທີສອງນີ້ ແມ່ເປົ້າຢາກໃຫ້ລູກກິນນົມໄດ້ຫຼາຍທີ່ສຸດ ແລ້ວບວກກັບຕົວເອງກິນຢາພິມສະໝຸນໄພແທນການຢູ່ໄຟ ເພື່ອແທນການຢູ່ໄຟຢູ່ແລ້ວ ມັນເຮັດໃຫ້ເຮົາສະບາຍໃນການໃຫ້ນົມລູກຢູ່ແລ້ວ. ເຮົາບໍ່ຕ້ອງໄປນັ່ງໄຟ ບໍ່ຕ້ອງໄປອຸກນຳສະແໜອກສະແໜງອີ່ຫຍັງຕ່າງໆ ໝໍ້ຖ່ານ ເຕົາຟືນເຕົາໄຟ ເຮົາບໍ່ຕ້ອງໄປໃສ່ໃຈມັນ. ມັນກໍເລີຍມີເວລາເຫຼືອເຟືອໃຫ້ແມ່ເປົ້າໄດ້ມານັ່ງປ້ຳນົມ ໂຟກັສການລ້ຽງລູກ. ແມ່ເປົ້າກໍປ້ຳ ຈາກແລກໆ ຊ່ວງແລກໆ ແມ່ເປົ້າກໍໃຊ້ປ້ຳມືນະ ໃຊ້ປ້ຳມື. ຊ່ວງແລກໆ ຢາກໃຫ້ແມ່ໆເຂົ້າໃຈທຸກຄົນໃນການປ້ຳນົມ. ຊ່ວງແລກໆ ເຮົາປ້ຳນົມ ນ້ຳນົມເຮົາຈະບໍ່ມີ ນ້ຳນົມເຮົາຈະອອກພໍແຄ່ຕິດກວຍປ້ຳນົມ ບາງທີແຄ່ຢົດດຽວ. ແຕ່ປ້ຳຕໍ່ເນື່ອງໄປເຖາະ ແມ່ບໍ່ຕ້ອງໄປໂຟກັສໃນຊ່ວງນ້ຳນົມແລກອອກມາ. ເພາະວ່າຫຍັງ? ທຸກຄົນເປັນຄືກັນເບິດ ແລກເລີ່ມ ນ້ຳນົມເຮົາ ຮ່າງກາຍເຮົາຍັງຜະລິດນ້ຳນົມໄດ້ບໍ່ຫຼາຍ ເພາະວ່າມັນຍັງບໍ່ຮັບຮູ້ການກະຕຸ້ນນ້ຳນົມ. ແລກເລີ່ມທຸກຄົນນ້ຳນົມໜ້ອຍເບິດ. ດັ່ງນັ້ນແມ່ຢ່າໄປຄຽດ ຢ່າໄປກົດດັນຕົວເອງວ່າຕົວເອງປ້ຳປຸບນ້ຳນົມຕ້ອງຫຼາຍທັນທີ. ແມ່ເປົ້າໃຊ້ເຄື່ອງປ້ຳມືເນີ້ຍ ແລກໆກໍບໍ່ໄດ້ມີດອກນ້ຳນົມ ຫຼັງເກີດ 5 ມື້ແຮງພໍແຕ່ຕິດຂວດນົມແບບນີ້. ແຕ່ພໍ 8 ມື້ 9 ມື້ເຂົ້າໄປ ແມ່ເປົ້າເລີ່ມກິນພິມໃສ່ ແລະເລີ່ມມີການປ້ຳກະຕຸ້ນຕໍ່ເນື່ອງ ນ້ຳນົມແມ່ເປົ້າກໍຈະເລີ່ມມາແບບນີ້. ແຕ່ບັດນີ້ການທີ່ເຮົາປ້ຳມື ມັນປ້ຳໄດ້ເທື່ອລະຂ້າງ ເທື່ອລະເຕົ້າແມ່ນບໍ່? ແລ້ວມັນປວດມືເດ້ບັດນີ້ ບີບຈັ່ງຊີ້ ມັນປວດມື. ນ້ຳນົມຕົວເອງພັດ ຮ່າງກາຍຜະລິດນ້ຳນົມມາຫຼາຍ ບັດນີ້ກິນພິມເຂົ້າໄປ ມັນຈະໄປຊ່ວຍບຳລຸງນ້ຳນົມນຳເນາະ ກະຕຸ້ນໃຫ້ຮ່າງກາຍເຮົາຜະລິດນ້ຳນົມດ້ວຍຕົວຢານ້ຳນົມລາຊະສິງ ມັນກໍຊິຮູ້ສຶກວ່ານ້ຳນົມມາຫຼາຍຂຶ້ນ. ແລ້ວບັດນີ້ເຮົາຕ້ອງປ້ຳ ຈາກເຮົາປ້ຳ 20 ນາທີ ອັນນີ້ 15 ນາທີເຕັມຂວດແລ້ວ ເຮົາຕ້ອງປ້ຳຕໍ່ໃຫ້ໄດ້ 20 ຫຼື 30 ນາທີຕໍ່ຂ້າງ ມັນເຮັດໃຫ້ເຮົາປວດມື. ແມ່ເປົ້າຕັດສິນໃຈຊື້ເຄື່ອງປ້ຳແບບໄຟຟ້າ. ເຄື່ອງແລກທີ່ແມ່ເປົ້າຊື້ຄືຂອງຢູຫ້າ. ໃນຍຸກນັ້ນຈະມີແຕ່ຢູຫ້າກັບລູກເປັກທີ່ແມ່ເປົ້າໃຊ້. ປ້ຳຢູຫ້າໄຟຟ້າມັນຈະປ້ຳທັງສອງກວຍ ມັນກໍຈະຍົ້ນເວລາໃນການປ້ຳຂອງເຮົາໄປອີກ ເຮັດໃຫ້ເຮົາເຫຼືອເວລາປ້ຳໄດ້ຫຼາຍຂຶ້ນ ປ້ຳໄດ້ໄວຂຶ້ນ ປ້ຳແລ້ວໄວຂຶ້ນ. ມາປ້ຳ ຊ່ວງປ້ຳໃຊ້ຢູຫ້ານີ້ເນາະ ແມ່ເປົ້າຈະປ້ຳໄດ້ຢູ່ຮອບລະ 10 ປາຍອອນຂຶ້ນນະ. ແລະແມ່ເປົ້າມັກຢ່າງໜຶ່ງ ເວລາປ້ຳ ກວຍປ້ຳຂອງຢູຫ້າ ບໍ່ແມ່ນແມ່ເປົ້າບໍ່ໄດ້ຂາຍເຄື່ອງປ້ຳເດີ. ກວຍປ້ຳຂອງມັນຫັ້ນນະ ແມ່ເປົ້າຈະມີຂວດນົມ ຄືຕອນແລກໆເຮົາປ້ຳນີ້ ກວຍປ້ຳມານ້ຳມັນເນາະ ເຕົ້ານົມມານ້ຳມັນຫັ້ນນະ ຈະໄດ້ຢູ່ຫົກອອນ. ແຕ່ພໍເຮົາປ້ຳໄປນ້ຳນົມເຮົາຫຼາຍ ແມ່ເປົ້າຈະເອົາເຕົ້າຂອງແນນນີ້ຂະໜາດ 9 ອອນມາໃສ່ ມາປ້ຳ. ເຄື່ອງປ້ຳຂອງຢູຫ້າມັນກໍຍັງແຮງ ຍັງດູດໄດ້. ແລ້ວແມ່ເປົ້າຊື້ຕອນລູກສອງ ພໍຢຸດປ້ຳນົມ ແມ່ເປົ້າກໍພັບລ້າງອະນາໄມ ແລ້ວເກັບມ້ຽນໃນແກັດ. ແລ້ວໄປລູກສາມ ອີກຈັກປີເດີ 17 ແລ້ວມາຕອນປີ 19 ຈຶ່ງມາມີລູກສາມ. ເກັບໄວ້ໃນ 2 ປີເບິ່ງແມ 2 ປີແລ້ວເອົາອອກມາໃຊ້ຕໍ່ຕອນເກີດລູກຜູ້ທີສາມຕອນປີ 19 ໄດ້ອີກ. ຄວາມວ່າມັນຄຸ້ມມັນທົນ. ເຮົາຊິຊື້ເຄື່ອງປ້ຳ ຢ່າສຸຄິດແຕ່ວ່າມັນຖືກ. ເຮົາຕ້ອງເບິ່ງວ່າເຮົາຊິມີລູກຄົນຕໍ່ໄປບໍ່ ແລ້ວຄົນຕໍ່ໄປເຮົາຊິໃຫ້ລູກກິນນົມ ເຮົາຍັງຊິປ້ຳຕໍ່ບໍ່? ເຮົາຕ້ອງຄິດເຖິງຄວາມຄຸ້ມມັນ. ແມ່ເປົ້າເຫັນຫຼາຍແມ່ນະ ທີ່ວ່າໄປຊື້ເຄື່ອງປ້ຳໂຕລາຄາສອງສາມແສນມາ ແຕ່ມາປ້ຳ ແຕ່ຄຸນນະພາບການປ້ຳມັນບໍ່ໄດ້ ບໍ່ມີຮອດໂໝດກະຕຸ້ນ ບໍ່ມີຮອດໂໝດປ້ຳທີ່ສາມາດປັບໄດ້ ເຮັດໃຫ້ການປ້ຳຂອງເຮົາເຈັບຫົວນົມ ແລະປ້ຳນ້ຳນົມບໍ່ອອກ ແລະບໍ່ມີປະສິດທິພາບໃນການປ້ຳ. ດຽວມາຕໍ່ EP 2 ເດີ ແມ່ເປົ້າຈະມາແນະນຳການປ້ຳບາດນີ້. ເວົ້າຍາວໄປຫຼາຍເນາະ. ແຕ່ຢາກໃຫ້ແມ່